ບາຍດີ, ຕອນນີ້ຍຸງເດີນທາງມາຮອດວັງວຽງເປັນທີ່ຮຽບຮ້ອຍ ຫຼັງຈາກທີ່ເຮົານັ່ງລົດມາຕັ້ງແຕ່ນະຄອນຫຼວງວຽງຈັນ ໃຊ້ເວລາຢູ່ປະມານເກືອບ 4 ຊົ່ວໂມງ ກະຂັບຊ້າໜ້ອຍໜຶ່ງ ເພາະຫົນທາງກຳລັງແປງຢູ່. ອັນນີ້ກໍຈະເປັນບັນຍາກາດພາຍໃນເມືອງ ເຊິ່ງໃນມື້ນີ້ວ່າຈະໄປລ່ອງເຮືອລ່ອງແພ. ບໍ່ຮູ້ວ່າຊິທັນບໍ່, ຕອນນີ້ກໍປະມານ 4 ໂມງຕົງແລ້ວ. ດຽວກໍລອງເບິ່ງວ່າຖ້າທັນກໍຊິໄປ ແຕ່ກໍຊິຫາໂອກາດໄປໃຫ້ໄດ້ ເພາະວ່າຈະຢູ່ວັງວຽງນີ້ອີກປະມານ 5 ມື້ ແລ້ວກໍຊິຂຶ້ນກາສີ. ດຽວລອງຕິດຕາມກັນເບິ່ງເນາະ. ສຳລັບ EP ນີ້ເຮົາຊິໄປເບິ່ງບັນຍາກາດພາຍໃນເມືອງວັງວຽງ, ເຮົາຊິເອົາແບບເອັກຄລູຊີບທຸກຢ່າງເລີຍ. ແຕ່ວ່າຕອນນີ້ເຮົາມາຮອດແລ້ວ, ເຮົາກຳລັງຊອກບ່ອນພັກຢູ່, ໄປຊອກບ່ອນພັກກ່ອນຕອນນີ້. ຕອນນີ້ເດີນທາງມາຮອດທີ່ພັກເປັນທີ່ຮຽບຮ້ອຍແລ້ວ, ຊື່ວ່າໂດມອນ. ກະມາເບິ່ງວິວທາງຫຼັງໜ້ອຍໜຶ່ງ, ຖືວ່າເປັນວິວທີ່ສວຍງາມຫຼາຍ, ຊິໃຫ້ເບິ່ງເດີ. ອັນນີ້ກະຈະມີແຂກໜ້ອຍແດ່ ເພາະວ່າເປັນໄລຍະໂລເຊຊັນ. ທາງຫຼັງກະຈະເປັນນ້ຳຊອງ, ກະຈະເປັນຜາຕັ້ງ. ໃນບໍລິເວນນີ້ກະຈະເປັນແຄມນ້ຳທາງຫຼັງ ທີ່ມີຕູບມີຫຍັງຫັ້ນນະ. ເຂົາເຈົ້ານັ່ງກິນຈິບເບຍເບົາໆ, ກິນອາຫານກາງຄ່ຳກາງຄືນ ຫຼືວ່າຕອນເວັນກໍໄດ້. ດຽວມື້ໜຶ່ງຍຸງຊິໄປລ່ອງເຮືອກ່ອນ, ລ່ອງແພກ່ອນ, ເພາະວ່າມັນເວລາເຂົາເຈົ້າຊິປິດແລ້ວ, ດຽວຕ້ອງກ່ຽວໄປ. ຕອນນີ້ມາຮອດຈຸດທີ່ພວກເຮົາກຳລັງຊິສະຕາດໄປລ່ອງເຮືອເປັນທີ່ຮຽບຮ້ອຍແລ້ວ, ກະກຽມໄມ້ພາຍ. ດຽວມື້ໜຶ່ງເຮົາເດີນທາງໄປຈຸດປ່ອຍເຮືອ ແລ້ວກະຊິລ່ອງເຮືອກັນ ເປັນຮອບສຸດທ້າຍພໍດີ, ແລງໆ ຄ່ຳໆ ແລ້ວ ເກືອບບໍ່ທັນ. ໂອເຄ ດຽວເຮົາໄປມ່ວນນຳກັນ. ແລະ ຕອນນີ້ມາຮອດຈຸດສະຕາດທີ່ກຳລັງຈະປ່ອຍແພເປັນທີ່ຮຽບຮ້ອຍແລ້ວ, ເອີ້ນວ່າເຮືອຫັ້ນເນາະ, ລ່ອງເຮືອ, ລ່ອງເຮືອ 5 ກິໂລແມັດ. ໄລຍະທາງຂອງການລ່ອງເຮືອໃຊ້ເວລາໜ້າຈະປະມານ 20 ນາທີ, ຖືວ່າຕ່ຳສຸດແລ້ວນີ້. ນ້ຳຕື້ນແດ່ ເພາະວ່າໄລຍະນີ້ມັນເປັນໄລຍະທີ່ເອີ້ນວ່າຈັ່ງໃດ ຍາມແລ້ງເນາະ, ຍາມແລ້ງ ບໍ່ແມ່ນຍາມຝົນເດ້, ຍາມແລ້ງ ມັນກໍເລີຍເຮັດໃຫ້ນ້ຳນີ້ແຫ້ງລົງຫຼາຍ. ຈາກປົກກະຕິທີ່ຍຸງຢືນຢູ່ປັດຈຸບັນນີ້ນີ້ ມັນຈະມີນ້ຳ, ແຕ່ວ່າຕອນນີ້ແຫ້ງລົງຫຼາຍຈົນເຫັນຮອດນີ້ພຸ້ນລະ. ກະມື້ໜຶ່ງ ຖ້າເພິ່ນເອົາເຮືອລົງ ເຮົາກະຊິໄປລ່ອງເຮືອນຳກັນເນາະ, ມ່ວນໆ ຢູ່ທີ່ວັງວຽງ. ຕອນນີ້ອອກເຮືອມາໄດ້ແລ້ວປະມານ 50 ແມັດ, ກະຖືວ່າຈະລຸຍໜ້າໄປສູ່ຈຸດທີ່ວ່າເຮົາຊິຂຶ້ນ. ທີມງານເຮົາຢູ່ຂ້າງໜ້າອີກລຳ ເບົາໆ ບໍ່ເບົາລະຄັນເມົານະ. ໄປ let's go.